ມື້ນີ້ ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໄດ້ໄຂຂຶ້ນຢ່າງເປັນທາງການ ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ພວມສຸມໃສ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ສະໄໝທ້າຍສະໄໝ ເຂົ້າສູ່ວຽກງານຕົວຈິງຂອງແຕ່ລະຂົງເຂດຢ່າງຕັ້ງໜ້າ. ບັນດາອົງຄະນະພັກ, ກະຊວງ, ອົງການທ້ອງຖິ່ນຕ່າງໆ ໄດ້ດຳເນີນກອງປະຊຸມໃຫຍ່ຜູ້ແທນຂອງຕົນດ້ວຍຜົນສຳເລັດອັນຈົບງາມທຸກປະການ. ແລະ ມາເຖິງປັດຈຸບັນນີ້ ທົ່ວປະເທດພວມມີຂະບວນການກະກຽມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ດ້ວຍກິດຈະກຳຕ່າງໆຢ່າງຟົດຟື້ນ ແລະ ທົ່ວພັກພວມສຸມໃສ່ກະກຽມຮອບດ້ານ ໃຫ້ແກ່ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງຕົນ ແລະ ກະກຽມໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈັດຂຶ້ນໃນຕົ້ນປີ 2026 ນີ້. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ກອງປະຊຸມມີຄວາມພາກພູມໃຈ ແລະ ປີຕິຍິນດີເປັນຢ່າງຍິ່ງທີ່ໄດ້ຕ້ອນຮັບທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກຽດເຂົ້າຮ່ວມກອງປະຊຸມຄັ້ງນີ້, ຂໍສະແດງຄວາມຄຳນັບຊົມເຊີຍຢ່າງສຸດອົກສຸດໃຈ. ຂໍສະແດງຄວາມຄຳນັບຊົມເຊີຍ ແລະ ຍິນດີຕ້ອນຮັບບັນດາທ່ານການນຳຂັ້ນສູງ ແລະ ອະດີດການນຳຂັ້ນສູງຂອງພັກ ແລະ ລັດ, ບັນດາທ່ານສະມາຊິກລັດຖະບານ, ຜູ້ຕາງໜ້າອົງການຈັດຕັ້ງພັກ, ລັດ, ສູນກາງແນວລາວສ້າງຊາດ, ສະຫະພັນລຸ້ນເກົ່າແຫ່ງຊາດລາວ, ອົງການຈັດຕັ້ງມະຫາຊົນຂັ້ນສູນກາງ, ບັນດາທູດຕານຸທູດ, ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳລາວ ແລະ ບັນດາຜູ້ຊົງວຸດທິ, ສະຖາບັນການສຶກສາ, ຫົວໜ່ວຍທຸລະກິດໃຫ້ກຽດຂອງກອງປະຊຸມໃນຄັ້ງນີ້ຢ່າງສຸດອົກສຸດໃຈ. ຂໍສະແດງຄວາມຄຳນັບຊົມເຊີຍມາຍັງບັນດາທ່ານສະມາຊິກສະພາແຫ່ງຊາດ ໃນຖານະທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາທົ່ວປະເທດ ໃຫ້ກຽດເຂົ້າຮ່ວມກອງປະຊຸມຄັ້ງນີ້ຢ່າງພ້ອມພຽງຮຽງໜ້າ. ຂໍສະແດງຄວາມຕົບມືຊົມເຊີຍ. ບັນດາທ່ານທີ່ນັບຖືຮັກແພງທັງຫຼາຍ, ໂດຍປະຕິບັດຕາມມາດຕາ 57 ຂອງກົດໝາຍວ່າດ້ວຍສະພາແຫ່ງຊາດ, ກອງປະຊຸມສະໄໝສາມັນເທື່ອທີ 10 ເປັນກອງປະຊຸມຄັ້ງສຸດທ້າຍຂອງສະພາແຫ່ງຊາດຊຸດທີ 9 ຊຶ່ງຕະຫຼອດໄລຍະ 5 ປີຜ່ານມາ, ເຖິງວ່າສະພາບແວດລ້ອມສາກົນພາກພື້ນໄດ້ຜັນແປໄປຢ່າງສັບສົນ, ວ່ອງໄວ, ສະຫຼັບຊັບຊ້ອນ, ຄາດຄະເນໄດ້ຍາກ, ຊຶ່ງສົ່ງຜົນກະທົບໂດຍກົງຕໍ່ບັນດາປະເທດໃນໂລກ, ລວມທັງປະເທດຂອງພວກເຮົາ, ບວກກັບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ຢູ່ພາຍໃນປະເທດທີ່ແກ່ຍາວມາຫຼາຍປີ, ທີ່ໄດ້ສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມ, ການດຳລົງຊີວິດຂອງພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າ. ແຕ່ດ້ວຍຄວາມເອົາໃຈໃສ່, ປະສານສົມທົບວຽກງານຮ່ວມກັນຢ່າງໃກ້ຊິດ ແລະ ມີຄວາມເອກະພາບສູງລະຫວ່າງສະພາແຫ່ງຊາດ, ພັກ, ລັດຖະບານ, ອົງການກວດກາແຫ່ງລັດ, ອົງການກວດສອບແຫ່ງລັດ, ສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ ແລະ ພາກສ່ວນກ່ຽວຂ້ອງອື່ນໆ ເຮັດໃຫ້ການຜັນຂະຫຍາຍແນວທາງນະໂຍບາຍຂອງພັກ ເປັນລາຍລະອຽດຂອງໃນການສ້າງປັບປຸງກົດໝາຍ ມີຄວາມເລິກເຊິ່ງ ສອດຄ່ອງກັບຄວາມເປັນຈິງຫຼາຍຂຶ້ນ. ການພິຈາລະນາຮັບຮອງເອົາບັນດາບັນຫາສຳຄັນພື້ນຖານຂອງປະເທດຊາດ ມີຄວາມສອດຄ່ອງກັບລັດຖະທຳມະນູນ, ກົດໝາຍ, ບັນດາມະຕິຂອງກອງປະຊຸມສະພາແຫ່ງຊາດ ໄດ້ເປັນນິຕິກຳ ແລະ ເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານຕ່າງໆ ນັບມື້ນັບມີຄວາມສັກສິດ, ນຳຜົນປະໂຫຍດຕົວຈິງມາສູ່ປະເທດຊາດ ແລະ ປະຊາຊົນບັນດາເຜົ່າ. ການຕິດຕາມກວດກາ ຂອງສະພາແຫ່ງຊາດ ໄດ້ສ້າງສະຕິເຄົາລົບກົດໝາຍໃຫ້ແກ່ອົງການຈັດຕັ້ງລັດຂັ້ນຕ່າງໆ ໃຫ້ມີຄວາມເຂັ້ມງວດ, ການຄຸ້ມຄອງບໍລິຫານລັດມີຄວາມໂປ່ງໃສ, ໜັກແໜ້ນ ແລະ ມີປະສິດທິຜົນຂຶ້ນ. ບັນດາທ່ານຜູ້ນຳພາກລັດ, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກພາຍໃນ ແລະ ຕ່າງປະເທດທີ່ເຄົາລົບນັບຖືທັງຫຼາຍ, ໂດຍປະຕິບັດຕາມລັດຖະທຳມະນູນ ແລະ ກົດໝາຍວ່າດ້ວຍສະພາແຫ່ງຊາດ, ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ນີ້ ຈະໄດ້ພິຈາລະນາຮັບຮອງບັນຫາສຳຄັນພື້ນຖານຈຳນວນໜຶ່ງດັ່ງນີ້. ໜຶ່ງ, ບົດລາຍງານຂອງທ່ານນາຍົກລັດຖະມົນຕີໂດຍສັງເຂບ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2021-2025 ແລະ ແຜນການປະຈຳປີ 2025, ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ 2021-2025 ແລະ ປະຈຳປີ 2025, ແຜນເງິນຕາປະຈຳປີ 2025, ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ແລະ ແຜນປະຈຳປີ 2026, ຮ່າງແຜນງົບປະມານແຫ່ງລັດ 5 ປີ 2026 ຫາ 2030 ແລະ ປະຈຳປີ 2026, ຮ່າງແຜນເງິນຕາປະຈຳປີ 2026, ແຜນການດັດແກ້ງົບປະມານແຫ່ງລັດ ລາຍຮັບລາຍຈ່າຍວິຊາການຂອງຂະແໜງການຂັ້ນສູນກາງທ້ອງຖິ່ນປີ 2025 ແລະ ເງິນເກີນແຜນປີ 2024. ສອງ, ບົດລາຍງານໂດຍສັງເຂບ ການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໄລຍະ 5 ປີ 2021 ຫາ 2025 ແລະ ທິດທາງໃນຕໍ່ໜ້າ. ສາມ, ບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ໃນໄລຍະ 5 ປີ 2021 ຫາ 2025 ແລະ ທິດທາງໃນຕໍ່ໜ້າ. ສີ່, ບົດລາຍງານການຈັດຕັ້ງແຜນການວຽກງານ 5 ປີ 2021 ຫາ 2025 ແລະ ແຜນປະຈຳປີ 2025, ຮ່າງແຜນການວຽກງານ 5 ປີ 2026 ຫາ 2030, ແຜນປະຈຳປີ 2026 ຂອງການກວດສອບແຫ່ງລັດ, ບົດລາຍງານຜົນການກວດສອບ, ບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ຂອງການກວດສອບແຫ່ງລັດ. ຫ້າ, ບົດລາຍງານການຈັດຕັ້ງປະຕິບັດແຜນການວຽກງານ 5 ປີ 2021-2025, ແຜນປະຈຳປີ 2025 ແລະ ແຜນການວຽກງານ 5 ປີ 2026 ຫາ 2030, ແຜນປະຈຳປີ 2026 ຂອງການກວດກາແຫ່ງລັດ, ບົດລາຍງານຜົນການກວດກາຕາມຜົນການກວດສອບປີ 2023 ຂອງການກວດກາແຫ່ງລັດ. ຫົກ, ບົດລາຍງານການຈັດຕັ້ງປະຕິບັດແຜນການວຽກງານ 5 ປີ 2021-2025, ແຜນປະຈຳປີ 2025, ຮ່າງແຜນການວຽກງານ 5 ປີ 2026 ຫາ 2030 ແລະ ແຜນປະຈຳປີ 2026 ຂອງສານປະຊາຊົນສູງສຸດ. ເຈັດ, ບົດລາຍງານການຈັດຕັ້ງປະຕິບັດແຜນການວຽກງານ 5 ປີ 2021 ຫາ 2025, ແຜນປະຈຳປີ 2025 ແລະ ຮ່າງແຜນການວຽກງານ 5 ປີ 2026 ຫາ 2030, ແຜນປະຈຳປີ 2026 ຂອງການໄອຍະການປະຊາຊົນສູງສຸດ. ບົດລາຍງານການປະຕິບັດການວຽກງານ 5 ປີ 2021 ຫາ 2025, ແຜນປະຈຳປີ 2025 ຂອງສະພາແຫ່ງຊາດຊຸດທີ 9 ແລະ ວຽກງານຈຸດສຸມຮອດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10. ຮ່າງແຜນການວຽກງານ 5 ປີ 2026 ຫາ 2030, ແຜນປະຈຳປີ 2026 ຂອງສະພາແຫ່ງຊາດຊຸດທີ 10. ເກົ້າ, ບົດລາຍງານການກະກຽມວຽກງານເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. 10, ມອບໃບຢັ້ງຢືນການສຳເລັດປະຕິບັດໜ້າທີ່ ແລະ ການຍ້ອງຍໍໃຫ້ແກ່ສະມາຊິກສະພາແຫ່ງຊາດຊຸດທີ 9. ນອກນັ້ນ, ກອງປະຊຸມຄັ້ງນີ້ຍັງຈະໄດ້ຮັບຟັງການຊີ້ແຈງຂອງສະມາຊິກລັດຖະບານ ແລະ ພາກສ່ວນກ່ຽວຂ້ອງຈຳນວນໜຶ່ງ ຕໍ່ບັນດາຄຳຊັກຖາມ ຂອງບັນດາທ່ານສະມາຊິກສະພາແຫ່ງຊາດ. ບັນດາທ່ານທີ່ນັບຖືຮັກແພງທັງຫຼາຍ, ກອງປະຊຸມສະໄໝສາມັນເທື່ອທີ 10 ຄັ້ງນີ້ ຈະໄດ້ຄົ້ນຄວ້າພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ. ສະນັ້ນ, ເພື່ອຮັບປະກັນເຮັດໃຫ້ການຕົກລົງຂອງກອງປະຊຸມມີຄຸນນະພາບ, ມີໝາກມີຜົນ ແລະ ບັນລຸຜົນຕາມແຜນການທີ່ວາງໄວ້, ໃນນາມປະທານກອງປະຊຸມ, ຂ້າພະເຈົ້າຂໍຮຽກຮ້ອງມາຍັງທຸກພາກສ່ວນກ່ຽວຂ້ອງ ຈົ່ງພ້ອມກັນເປັນຈິດໜຶ່ງໃຈດຽວ, ສຸມທຸ່ມເທເຫື່ອແຮງສະຕິປັນຍາເຂົ້າໃນການດຳເນີນກອງປະຊຸມສະພາແຫ່ງຊາດໃຫ້ມີຄວາມສຳເລັດທຸກປະການ. ເປັນຕົ້ນ ການສະໜອງຂໍ້ມູນ, ການຄົ້ນຄວ້າ, ວິເຄາະ, ວິໄຈບັນຫາຕ່າງໆ ໃຫ້ລະອຽດຈະແຈ້ງ, ເພື່ອເຮັດໃຫ້ການພິຈາລະນາຮັບຮອງບັນຫາສຳຄັນຂອງຊາດ ມີຄວາມສອດຄ່ອງກັບແນວທາງນະໂຍບາຍຂອງພັກ, ລັດຖະທຳມະນູນ, ກົດໝາຍ, ນຳເອົາຜົນປະໂຫຍດຕົວຈິງມາສູ່ປະເທດຊາດ ກໍຄືປະຊາຊົນບັນດາເຜົ່າ. ຂ້າພະເຈົ້າຂໍຮຽກຮ້ອງມາຍັງບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງນຳໃຊ້ສິດປະຊາທິປະໄຕຂອງຕົນ ຕາມລັດຖະທຳມະນູນ, ກົດໝາຍທີ່ໄດ້ກຳນົດໄວ້, ເສີມຂະຫຍາຍຫົວຄິດປະດິດສ້າງ, ເຊີດຊູຄວາມຮັບຜິດຊອບການເມືອງຂອງຕົນ ໃນການສຸມສະຕິປັນຍາເຂົ້າໃນການຄົ້ນຄວ້າເນື້ອໃນຢ່າງເລິກເຊິ່ງ, ປະກອບຄວາມເຫັນຕໍ່ບັນຫາຕ່າງໆຢ່າງຖີ່ຖ້ວນ, ສ້າງສັນຮັດກຸມພາວະວິໄສມີເຫດມີຜົນ, ສອດຄ່ອງກັບແນວທາງປ່ຽນແປງໃໝ່ຂອງພັກ, ສະພາບຄວາມເປັນຈິງທາງດ້ານເສດຖະກິດສັງຄົມຂອງປະເທດຊາດໃນປັດຈຸບັນ, ພ້ອມກັນຊອກຫາວິທີການ, ມາດຕະການແກ້ໄຂທີ່ແທດເໝາະກັບຄວາມເປັນຈິງ ແລະ ມີຂໍ້ສະເໜີຕໍ່ລັດຖະບານ ເພື່ອນຳໄປພິຈາລະນາແກ້ໄຂຕໍ່ບັນຫາຮີບດ່ວນ, ເຄັ່ງຮ້ອນ ທີ່ປະຊາຊົນ ກໍຄືສັງຄົມຄອງຄອຍໃຫ້ພ້ອມນີ້ແກ້ໄຂ ເພື່ອໃຫ້ເປັນຮູບປະທຳຫຼາຍຂຶ້ນກວ່າເກົ່າ. ພ້ອມກັນນັ້ນ ກໍເພື່ອສ້າງຄວາມເປັນເອກະພາບສູງຕໍ່ບັນດາເນື້ອໃນທີ່ສຳຄັນມາຄົ້ນຄວ້າພິຈາລະນາໃນກອງປະຊຸມຄັ້ງນີ້ໃຫ້ມີປະສິດທິຜົນ, ສາມາດຮັບຮອງອອກເປັນມະຕິ ແລະ ນຳໄປຈັດຕັ້ງປະຕິບັດຢ່າງເປັນຮູບປະທຳຢ່າງແທ້ຈິງ. ໃນໂອກາດອັນສະຫງ່າລາສີນີ້, ໃນນາມປະທານກອງປະຊຸມ, ຂ້າພະເຈົ້າຂໍປະກາດເປີດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ຢ່າງເປັນທາງການ ນັບແຕ່ນີ້ເປັນຕົ້ນໄປ. ຂໍຂອບໃຈ.